ເນາະ. ຄັນມີລົດໄດ້ຮຽນຕໍ່ບໍ່? ຄັນມີລົດກະຮຽນຕໍ່. ຮຽນຕໍ່ແນ່ນອນ ມີລົດຕົວເອງ. ແມ່ນ. ມີລົດສ່ວນຕົວຕົວເອງມັນຈະສະບາຍກວ່າ. ສຳບາຍດີ ສຳບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງປ້ອງປາຍເບິດສູ່ຄູ່ສູ່ຄົນ. ມາເຮືອນນ້ອງນັດອີກເດີມື້ນີ້ທ່ານຜູ້ຊົມເນາະ, ພໍດີຢູ່ໃກ້ແດ່ເນາະ. ມື້ນີ້ນ້ອງເພິ່ນກະເລີກແຕ່ຊ້ອມຟ້ອນເນາະ, ເລີກແຕ່ຊ້ອມຟ້ອນ ກະມາຍາມແລງໆ ກະບ່າວຈອຍເຂົ້າມາຫຼິ້ນມາຢ້ຽມມາຢາມນ້ອງເພິ່ນ ທ່ານຜູ້ຊົມເນາະ. ເພິ່ນວ່າຈັກຊິເຮັດຫຍັງມື້ນີ້ ເພິ່ນວ່າເຂົ້າກໍບໍ່ໄດ້ໜຶ້ງດອກ ເພິ່ນວ່າຢູ່ກັນສອງຄົນແມ່ລູກ ຄັນໜຶ້ງເຂົ້າແຕ່ມື້ວານ ບໍ່ຄ່ອຍໄດ້ກິນເຂົ້າກິນນ້ຳດອກ ຢູ່ກັນສອງແມ່ລູກເນາະ. ໂອເຄ ເຂົ້າໄປຫານ້ອງເພິ່ນເລີຍເດີ. ສະບາຍດີນ້ອງນັດ. ສະບາຍດີ. ມາພົບມາພໍ້ກັນອີກຄືເກົ່າມື້ນີ້ທ່ານຜູ້ຊົມເນາະ. ຫຼັງຈາກປ່ອຍໄປ EP 1 EP 2 ແລ້ວມື້ນີ້ມາ EP 3 EP 2 ຢູ່ຊ່ອງສຳຮອງເດີທ່ານຜູ້ຊົມເດີ. ຢູ່ຊ່ອງບ່າວຈອຍ Channel ນະທ່ານຜູ້ຊົມເນາະ, ຝາກເຂົ້າໄປຕິດຕາມຮັບຊົມໄດ້ທ່ານຜູ້ຊົມ. ນີ້ໜ້າຈະເປັນ EP 3 ເຂົ້າມາຢ້ຽມຢາມນ້ອງເພິ່ນເນາະ ຕອນ 4 ໂມງແລງໆ. ຊ້ອມຟ້ອນບໍ່ມື້ນີ້ກະ? ແມ່ນ ຊ້ອມຟ້ອນຢູ່ໂຮງຮຽນ. ຟ້ອນຢູ່ໂຮງຮຽນ. ແມ່ນ. ໂອ້ ບໍ່ໄດ້ຟ້ອນຢູ່ວັດເນາະ? ບໍ່ ບໍ່ໄດ້ຟ້ອນຢູ່ວັດ. ຖືວ່າຊ້ອມຄັ້ງສຸດທ້າຍແລ້ວມື້ນີ້ເນາະ? ແມ່ນ ມື້ສຸດທ້າຍ. ມື້ອື່ນລົງຕົວຈິງເດີທ່ານຜູ້ຊົມ, ມື້ອື່ນເປັນ ຫຼັງຈາກເລື່ອນບຸນບ້ານມາຮອດວັນທີ 8 ເມສາ ກໍຖືວ່າລົງຕົວຈິງມື້ອື່ນທ່ານຜູ້ຊົມເນາະ. ກໍຍັງຊິໄດ້ເກັບພາບບັນຍາກາດໃຫ້ທ່ານຜູ້ຊົມໄດ້ຮັບຊົມນຳກັນອີກເທື່ອໜຶ່ງ. ງານບຸນປະຈຳປີບ້ານໜອງເດີ່ນ ເມືອງອາດສະພອນ ແຂວງສະຫວັນນະເຂດ ທ່ານຜູ້ຊົມເນາະ, ບຸນບັ້ງໄຟວ່າຊັ້ນຊະ. ກໍມີບົດຟ້ອນ ມີບົດລຳເນາະ, ມີການຈູດບັ້ງໄຟ ມີການງານປະເພນີແຫ່ຂີ້ເຫຼົ້າກອງຍາວ ທ່ານຜູ້ຊົມເນາະ. ກໍດຽວເຮົາຈະເກັບປະເພນີຂອງຊົນເຜົ່າຜູ້ໄທໃຫ້ເບິ່ງອີກຄັ້ງໜຶ່ງເນາະ, ແລ້ວກໍມີບົດຟ້ອນບົດລຳຈາກນ້ອງໆ ລູກໆຫຼານໆ ແລ້ວກໍລວມທັງສະມາຄົມແມ່ຍິງພ້ອມ ເພດຍິງເນາະທ່ານຜູ້ຊົມເນາະ ຂອງໃນໝູ່ບ້ານ ບ້ານໜອງເດີ່ນທ່ານຜູ້ຊົມເນາະ. ສ່ວນຂອງນ້ອງນັດນີ້ກໍຟ້ອນລາຍການໜຶ່ງແລ້ວເນາະ. ແມ່ນ. ກັບເຂົານ້ອງອານົງ ເຂົານ້ອງອານົງ ນ້ອງຄຳເນາະ. ບໍ່ໄດ້ໄປຫຼິ້ນນຳກັນບໍ່ ສຸເຈົ້າກັບເຂົານ້ອງອານົງ? ບໍ່ ດົນໆໄປເທື່ອໜຶ່ງ. ແຕ່ວ່າຢູ່ໂຮງຮຽນກໍບໍ່ໄດ້ຫຼິ້ນນຳກັນບໍ່? ໂຮງຮຽນຫຼິ້ນນຳກັນ. ໂອ້ ແຕ່ວ່າເວລາມາບ້ານແລ້ວຢູ່ຄົນລະກຸ່ມເນາະ. ແມ່ນ. ຢູ່ຄົນລະ ເພາະວ່າຢູ່ຄົນລະຊົນບ້ານກັນເດ້ທ່ານຜູ້ຊົມ. ບ້ານໜອງເດີ່ນນີ້ເປັນບ້ານໃຫຍ່ ປະມານ 300-400 ຫຼັງຄາເຮືອນລະ. ກໍອອກຈະແບ່ງອອກເປັນບ້ານໃຕ້ ບ້ານເໜືອ ແລ້ວກໍບ້ານກາງ. ເຊິ່ງນ້ອງນັດຈະຢູ່ບ້ານກາງເດ້ເພິ່ນເນາະ. ແມ່ນ ຢູ່ບ້ານກາງ. ບ້ານກາງເນາະ. ເຮັດຫຍັງມື້ນີ້? ໜຶ້ງເຂົ້າໜຶ້ງນ້ຳບໍ່ ຫຼືວ່າແນວໃດ? ບໍ່ໄດ້ໜຶ້ງມື້ນີ້ນະ. ເປັນໃດຄືວ່າບໍ່ໄດ້ໜຶ້ງ? ເຂົ້າບໍ່ໄດ້ມາ ເຂົ້າແຫຼະ ເຂົ້າຍັງຫຼາຍຢູ່. ກິນສອງຄົນໜຶ່ງເນາະ. ແມ່ນ ຢູ່ສອງຄົນນະ. ຢູ່ສອງຄົນໜຶ່ງ ກິນເຂົ້າກໍບໍ່ໄດ້ຫຼາຍ ກໍບໍ່ພໍຊິກິນຫຼາຍ ເພິ່ນວ່າບໍ່ພໍຊິເປືອງ. ແຕ່ລະມື້ໄປໂຮງຮຽນນະ ກິນເຂົ້າຢູ່ໂຮງຮຽນບໍ່ ຫຼືວ່າມາກິນຢູ່ພີ້? ກິນເຂົ້າເຮືອນ. ກິນເຂົ້າເຮືອນ. ແມ່ນ. ຕອນທ່ຽງເດ້? ຕອນທ່ຽງກໍມາກິນເຂົ້າເຮືອນ. ໂອ້ ຕອນທ່ຽງກໍມາກິນເຂົ້າເຮືອນ. ກໍຖືວ່າໂຮງຮຽນກໍປະມານ 2 ຫຼັກ ຫຼືວ່າ 5 ຫຼັກນີ້ແຫຼະທ່ານຜູ້ຊົມ ທ່ຽວເອົາເນາະ. ແມ່ນ. ບໍ່ເປືອງນ້ຳມັນບໍ່? ຄືບໍ່ພາກັນກິນຢູ່ພຸ້ນ? ຢູ່ພຸ້ນກໍບາງມື້ກໍກິນ ບາງມື້ກໍມາ. ມາໝົດຫ້ອງບໍ່ ຫຼືວ່າມີຜູ້ຢູ່ ມີຜູ້ນັ້ນ? ມີຜູ້ຢູ່. ໂອ້ ຜູ້ຢູ່ກໍຢູ່. ກໍບໍ່ໄດ້ມາເບິດ. ກໍມີເນາະ ຄົນກິນເຂົ້າຢູ່ພຸ້ນເນາະ? ມີ. ຖືວ່າມີຄືກັນ. ນ້ອງເພິ່ນຮຽນຢູ່ ມ.4 ນ້ອງນັດນີ້ເນາະທ່ານຜູ້ຊົມເນາະ. ກໍຢູ່ໃນເຮືອນກໍຢູ່ກັນສອງແມ່ລູກທ່ານຜູ້ຊົມເນາະ. ກໍເອື້ອຍເພິ່ນກໍມີ ແຕ່ວ່າໄປທຳງານຢູ່ກຸງເທບເນາະ. ແມ່ນ ຢູ່ໄທ. ຈັກປີແລ້ວລາວໄປນະ? ມັນ 3 ປີແລ້ວບໍ? ໂອ້ ກໍຝາກເງິນມາຢູ່ບໍ່? ຝາກມາຢູ່. ຝາກມາຢູ່ເນາະ ຝາກມາໃຫ້ນ້ອງສາວກັບແມ່ຢູ່ເຮືອນນີ້ ໄປທຳງານໄປຮັບຈ້າງຢູ່ພຸ້ນແຫຼະທ່ານຜູ້ຊົມເນາະ. ເພິ່ນກໍຍັງທັນໄດ້ແຕ່ງງານດອກເນາະ. ຍັງ. ຍັງໂສດຢູ່ ເອື້ອຍລາວກໍໄປຫາເງິນສົ່ງນ້ອງຮຽນ ສົ່ງໃຫ້ແມ່ໃຊ້ໃນຊີວິດ ປະຈຳວັນວ່າຊັ້ນຊະ. ທາງພຸ້ນກໍຄືວ່າແຫຼະ ໄປຮັບຈ້າງກໍເງິນເດືອນກໍບໍ່ໄດ້ຫຼວງຫຼາຍດອກທ່ານຜູ້ຊົມ ທັງຈ່າຍຄ່າຫ້ອງຄ່າເຊົ່າ ຄ່າກິນຄ່າຢູ່ແດ່ ເພິ່ນກໍເນາະ. ສ່ວນນ້ອງນັດນີ້ກະຍັງຮຽນຢູ່ ຄືເພິ່ນເວົ້າ EP ກ່ອນໆແຫຼະທ່ານຜູ້ຊົມ ກະປີນີ້ຮຽນຢູ່ ມ.4 ຖ້າວ່າຈົບ ມ.4 ແລ້ວກະຊິອອກ ເພາະວ່າຫຍຸ້ງຍາກໃນການໃຊ້ລົດໃຊ້ລາງ ເພາະວ່າບໍ່ມີລົດເປັນຂອງສ່ວນໂຕເດ້ທ່ານຜູ້ຊົມ. ປັດຈຸບັນນີ້ນ້ອງເພິ່ນກະຂີ່ລົດຈັກໄປກັບໃຜເກາະ? ຫຼານ. ໄປກັບຫຼານເນາະ. ຫຼານຢູ່ ມ.ໃດ? ມ.2. ມ.2 ເພາະວ່າປີໜ້ານີ້ ມ.4 ແລ້ວຈະໄປອີກໂຮງຮຽນໜຶ່ງທ່ານຜູ້ຊົມເນາະ. ຫຼານເພິ່ນໄປອີກໂຮງຮຽນໜຶ່ງ ຄົນລະທາງກັນກັບຫຼານສາວເພິ່ນ ໄປຄົນລະທາງ ກໍຕ້ອງໄດ້ແຍກກັນ ກໍຕ້ອງມີລົດສ່ວນໂຕວ່າຊັ້ນຊະ. ກໍເລີຍເພິ່ນວ່າ ຖ້າບໍ່ມີລົດນີ້ຈຳເປັນໄດ້ອອກແຫຼະເນາະ. ຄັນມີລົດນີ້ຮຽນຕໍ່ບໍ່? ຄັນມີລົດກະຮຽນຕໍ່. ຮຽນຕໍ່ແນ່ນອນ ມີລົດຕົວເອງ. ແມ່ນ. ມີລົດສ່ວນໂຕຕົວເອງມັນຈະສະບາຍກວ່າ ເພາະວ່າເຮົາໃຊ້ລົດ ຂີ່ລົດນຳໝູ່ພັດຍາກ. ບາດນີ້ພັດຍາກບໍ່ພໍ ບາດນີ້ພັດຫຼານສາວພັດບໍ່ໄດ້ໄປນຳກັນເດ້ ໄປຄົນລະເສັ້ນທາງກັນ. ເພິ່ນກໍວ່າ ໂອ້ ຄັນຈຳເປັນແລ້ວກໍຕັດສິນໃຈອອກແຫຼະ ເພາະລົດລາງນີ້ກໍ ໂອ້ ຕ້ອງໃຊ້ເງິນເປັນກ້ອນເນາະ. ກໍຄັນວ່າລົດຮອນດ້າມາຈາກເມືອງໄທກໍ ຮອນດ້າມາຈາກເມືອງໄທ ຮອນດ້າຍີ່ປຸ່ນນີ້ກໍເນາະ ກໍ 50,000 ພຸ້ນແຫຼະ 30 ລ້ານ ປະມານນັ້ນນະທ່ານຜູ້ຊົມ 50,000 ບາດພຸ້ນແຫຼະ. ຄັນລົດມາເລເຊຍກໍໜ້າຈະຢູ່ປະມານ 27,000 27,000 25,000 26,000 ປະມານນີ້ແຫຼະ ຄັນລົດມາເລເຊຍ. ກໍລົດມາເລເຊຍກໍໂຕທົນກໍທົນເນາະ ຄືລົດນ້ອງຕຸນທີ່ໃຊ້ມານະ ໂອ້ ທົນໄດ໋ ຫາກໍມາສ້ອມນີ້. ເວົ້າເລື່ອງການຮຽນຂອງນ້ອງເພິ່ນນະ ທີ່ຈິງກໍການຮຽນແຫຼະສຳຄັນທີ່ສຸດ ຢ່າງໜ້ອຍກໍຕ້ອງຈົບ ມ.7 ໄວ້ ເພາະວ່ານ້ອງເພິ່ນກໍຍັງ ອາຍຸຍັງບໍ່ພໍຊິໄປຮັບຈ້າງ ຍັງນ້ອຍຢູ່ ຢ່າງໜ້ອຍກໍຈົບ ມ.7 ອອກໄປຫາຮັບຈ້າງ ຫາດີ້ນລົນ ຫຼືວ່າຫາຕໍ່ສູ້ ກໍຈະດີກວ່າເນາະ. ຢ່າງໜ້ອຍແມ່ນອາຍຸ 18 19 ປີຂຶ້ນໄປພຸ້ນລະທ່ານຜູ້ຊົມ ກໍເຮັດໃຫ້ຈຳເປັນເພິ່ນວ່າ. ຖ້າສົມມຸດໄປນຳໝູ່ເດ້ຊະ ບໍ່ໄດ້ບໍ່? ໄປຮຽນຢູ່ ມ.ປາຍພຸ້ນ. ໄປນຳໝູ່ກະ ບາງທີກະເຂົາມີນ້ອງໄປນຳ. ໂອ້ ເຂົາມີນ້ອງເຂົາເນາະ. ແມ່ນ. ມີຄົນ ມີໝູ່ ມີຄູ່ເຂົາເຈົ້າ ກະບໍ່ໄດ້ອີກເນາະ. ແມ່ນ. ໃຈນີ້ຍັງຢາກຮຽນຕໍ່ບໍ່? ກະຢາກຮຽນຕໍ່ຢູ່ ເນາະ ເພາະວ່າເຮົາຍັງມີໝູ່ຮຽນຫຼາຍເດ້ ຍັງເປັນໄວຮຽນຢູ່ເດ້. ເພາະວ່າຄັນອອກໄປກະຄືວ່າແຫຼະ ຍັງ 14 15 ປີນີ້ ໄປຮັບຈ້າງກະຍັງຍາກຢູ່ ກະຍັງບໍ່ເໝາະສົມໃນໄວຮັບຈ້າງ ຕ້ອງ 18 ປີຂຶ້ນໄປພຸ້ນລະ 17 18 ປີຂຶ້ນໄປ ຈັ່ງມີງານທີ່ເໝາະສົມເຮັດເນາະ. ຄັນອອກໂຮງຮຽນໄປ ໄປຮັບຈ້າງຢູ່ໃສຊະ? ບໍ່ຮູ້ເລີຍນີ້ກະ ຍັງບໍ່ຮູ້ເນາະ. ແມ່ນ ທີ່ອາດຈະຕິດຕໍ່ໄປກັບໝູ່ ແຖວວຽງນີ້ບໍ່ ຫຼືແຖວສະຫວັນນີ້? ອາດຈະແຖວໆສະຫວັນ ແຖວວຽງນີ້ແຫຼະ. ຢູ່ລາວເຮົາກໍມີແຕ່ສະຫວັນກັບວຽງນີ້ລະ ແຕ່ແຖວໃນເມືອງເຮົານີ້ມັນກໍບໍ່ມີງານເຮັດເນາະ. ກະວຽກເສີບບໍ່? ງານເບົາ ໜ້າຈະຮ້ານອາຫານ. ຮ້ານອາຫານເນາະ ງານເບົາທີ່ສຸດລະ. ແມ່ນແຫຼະ. ເສີບລ້າງຖ້ວຍລ້າງຈານເດ້ ຫຼືວ່າຂາຍເສື້ອຜ້າປະເພດນີ້ແຫຼະ. ຂາຍເຄື່ອງຂາຍຂອງ ຂາຍເສື້ອຜ້າ ຂາຍກັບເຂົ້າ ຂາຍກັບເຂົ້າແບບພວກອາຫານຕາມສັ່ງບໍ່ ຫຼືອາຫານໃສ່ຖົງຫັ້ນນະ ມັນຈະເໝາະສົມ ມັນກໍບໍ່ໄດ້ໜັກປານໃດເດ້. ຖ້າເຮົາໄປເຮັດງານໜັກໆກວ່ານີ້ກໍພວກງານສວນບໍ່ ງານນັ້ນງານນີ້ ໂອ້ ບໍ່ໄດ້ດອກ ບໍ່ເໝາະສົມດອກ. ມັນມີແຕ່ເໝາະສົມງານຂາຍເສື້ອຜ້າກັບຮ້ານອາຫານ ຂາຍກັບເຂົ້າ ໝົດເທົ່ານັ້ນລະເນາະ. ແມ່ນ. ກະເງິນເດືອນບ້ານເຮົາກໍໜ້າຈະຕົກຢູ່ປະມານລ້ານປາຍ ລ້ານປາຍເຖິງ 2 ລ້ານເນາະ. ແມ່ນ ປະມານລ້ານ 2 ລ້ານ 3 ລ້ານນີ້ແຫຼະ. ຢູ່ໃນ 2 ລ້ານລົງມາ ລ້ານ 5 ລ້ານ 8 2 ລ້ານ 2 ລ້ານ ຮ້ານອາຫານໜ້າຈະບໍ່ໄດ້ ຮ້ານອາຫານຢູ່ລ້ານປາຍ ຕ້ອງງານໜັກພຸ້ນແຫຼະ ງານແມ່ບ້ານ ງານແມ່ບ້ານກະຈະອັນນັ້ນແດ່. ຄືຊິເຮັດບໍ່ໄດ້ດອກງານແມ່ບ້ານເນາະ. ກໍລ້ຽງເດັກ ມື້ຫັ້ນລະກໍລ້ຽງເດັກ. ກະອີງຕາມ. ກະວ່າເອົາໄຫວບໍ່ ເອົາເດັກນ້ອຍ ເອົານ້ອງມື້ນີ້ນະ? ໂອ້ ກະຄືຊິເອົາບໍ່ໄຫວດອກເດັກເຊີ. ເຮົາຕ້ອງມີອັນໃຈອັນເຢັນໆແດ່ ແລ້ວກໍມີໃຈມັກມີນ້ອງມີນັ້ນໃດ໋ ລ້ຽງເດັກນີ້ ອຸ້ມເດັກ ເຂັນລົດເຂັນຫຍັງຫັ້ນນະ. ລ້ຽງເດັກຊິບໍ່ປະເລີດອກ. ບໍ່ປະເລີດເນາະ. ເສີບນີ້ໃຄແນ່ເນາະ ເສີບເນາະ. ເສີບບໍ່ ຫຼືວ່າຂາຍກັບເຂົ້າ ຮ້ານອາຫານແບບນີ້? ໂອ້ ເສີມສວຍເດ້ ບໍ່ມັກບໍ່ ຮ້ານເສີມສວຍ? ເສີມສວຍກະໄດ້. ຄືນ້າສາວກໍເສີມສວຍຢູ່ ແຕ່ວ່າບໍ່ຖະໜັດເລີຍທາງນີ້ກະ. ນ້າສາວເພິ່ນກໍເປີດຮ້ານເສີມສວຍເດ້ ນ້າສາວແຕະນະ. ໄປຫາລາວຢູ່ບໍ່? ໄປຢູ່. ໄປຢູ່ນຳລາວກໍໄດ້. ຄັນນັ້ນ ລູກຄ້າລາວຫຼາຍຢູ່ບໍ່? ລູກຄ້າລາວໄດ້ໄປຫຼິ້ນນຳຢູ່ບໍ່? ຊ່ວງນີ້ບໍ່ໄດ້ໄປ. ໂອ້ ຄັນໄດ້ແທ້ລະໄປຮ້ານເສີມສວຍນີ້ໄດ້ອາຊີບຕິດໂຕເລີຍ. ຄັນເຮົາໃຈເຮົາມັກເທົ່ານັ້ນໄດ໋ ໄດ້ອາຊີບຕິດໂຕເລີຍ ຖືວ່າມີວຽກມີງານເຮັດໝົດ. ບໍ່ຄ່ອຍຖະໜັດແບບນີ້ກໍເລີຍຫັ້ນນະ. ໃຈເຮົາບໍ່ມັກແຫຼະ ເພາະວ່າຊັ້ນ. ຄັນໃຈມັກນັ້ນ ຄັນໃຈມັກນັ້ນ ໂອ້ ພວກເສີມສວຍນີ້ມັນເວົ້າເລື່ອງສະຫົວ ຕັດຜົມ ຍ້ອມຜົມ ຕັດເລັບ ທາເລັບ ແຕ່ງເລັບ. ເຮັດເບິດທຸກຢ່າງ. ເຮັດເບິດທຸກຢ່າງ ຖ້າໃຈໂຕມັກໄດ໋. ຖ້າໃຈມັກລະໄດ້ ຖ້າໃຈບໍ່ມັກລະແລ້ວ ຖືວ່າໄປບໍ່ລອດ. ເຮົາຢູ່ຫັ້ນ ເຮົາຢູ່ຈັກ 5-6 ປີນີ້ ສາມາດມາຕໍ່ຍອດເປີດກິດຈະການຂອງຕົວເອງໄດ້. ນະຍຸກປັດຈຸບັນນີ້ເຂົາຫາວຽກເຮັດນະ ເຂົາຈະຫາແບບນີ້ແຫຼະ ຈະຫາແບບວ່າ ເຮັດໃດຈຶ່ງສາມາດລ້ຽງຊີບເຮົາ ແລ້ວກໍເປັນອາຊີບຕິດໂຕໄປເລີຍ. ແຕ່ເຮົາເສີບອາຫານນີ້ໄດ້ແຕ່ເສີບຫັ້ນແຫຼະ ບັດແລ້ວມັນກໍເຊົາ. ຮ້ອນເນາະ. ຮ້ອນ. ອົບເອົ້າເລີຍເດ້. ເອົ້າແຮງ. ບໍ່ມີພັດລົມ. ເອົ້າແຮງມື້ນີ້. ບໍ່ມີພັດລົມ. EP ນີ້ກໍມາຖາມນ້ອງເພິ່ນ ແລ້ວກໍສອບຖາມເລ່ນໆນຳນ້ອງເພິ່ນ ທ່ານຜູ້ຊົມເນາະ ເພາະວ່າເຮົາຍັງຢູ່ໃນເລື່ອງການເວົ້າເລື່ອງນ້ອງເພິ່ນ ຈົບ ມ.4 ແລ້ວເພິ່ນຊິອອກຫວາ ກໍເຮົາກໍຄິດເສຍດາຍຫັ້ນແຫຼະເນາະ. ລາງເທື່ອຜູ້ໃຫຍ່ຮັບຊົມຄລິບນີ້ ກໍຢາກສະໜັບສະໜູນນ້ອງເພິ່ນ ກໍຕິດຕໍ່ເຂົ້າມາໄດ້ເດີທ່ານຜູ້ຊົມເນາະ ເລື່ອງການຮ່ຳຮຽນວ່າຊັ້ນຊະ. ເພາະວ່າບ່າວຈ້ອຍເຫັນຜູ້ໃຫຍ່ເພິ່ນມາເມັ້ນຢູ່ເດ້ ກໍຈັ່ງໃດກໍຕິດຕາມກັນຕໍ່ໆໄປເນາະ. ແມ່ເພິ່ນບໍ່ອອກຄລິບນຳທ່ານຜູ້ຊົມເນາະ ລາວອາຍກ້ອງ. ຄັນລາວບໍ່ອາຍກ້ອງ ເອົາລາວມາອອກນຳຕິ ເພາະວ່າເພິ່ນຢູ່ແຕ່ສອງແມ່ລູກເຂົາເດ້. ກໍໜ້າຈະມີເຂົາລົດຄລິບຂຶ້ນກວ່າເກົ່າເນາະ. ແມ່ລາວອາຍກ້ອງ. ຢູ່ກັນສອງແມ່ລູກນີ້ບໍ່ໄດ້ໄປໃສແລ້ວເນາະ ຢູ່ນຳກັນສອງຄົນເດ້ເນາະ. ແມ່ນ. ນອນກໍນອນຢູ່ນຳແມ່ເນາະ ເພາະວ່າຖ້າໄປຫຼິ້ນໄປທ່ຽວກັບແມ່ຢູ່ຜູ້ດຽວອີກ. ມີຄົນມາເບິ່ງ ເພິ່ນກໍເຂີນ. ໂອ້ຍເນາະ. ໝູ່ຄູ່ມາຊອມເບິ່ງລະເຂີນເດ້. ແນວອອກຄລິບຄັ້ງແລກເດ້ທ່ານຜູ້ຊົມເດ້ ຄັ້ງແລກສອງຄັ້ງນີ້ແຫຼະ ອອກແຕ່ຊ່ອງບ່າວຈ້ອຍເປັນຄົນແລກເລີຍ ເພິ່ນຕື່ນເຕັ້ນເດ້. ກໍມາຫຼິ້ນນຳນ້ອງເພິ່ນ ແລ້ວກໍອັບເດດຄວາມເປັນຢູ່ໃຫ້ທ່ານຜູ້ຊົມໄດ້ເບິ່ງເນາະ. ນ້ອງນັດທ່ານຜູ້ຊົມເນາະ ບ້ານໜອງເດີ່ນ ເມືອງອາດສະພອນນີ້ລະທ່ານຜູ້ຊົມ. ພຸ້ນລະ ງານບຸນບ່າວຈ້ອຍຈັ່ງໄປອັບເດດອີກເທື່ອໜຶ່ງ. ຫຼັງຈາກສຳເລັດບຸນບ້ານໜອງເດີ່ນ ກໍບາງທີກໍຊິໄດ້ກັບເລີຍ 50-50 ເນາະ ບາງເທື່ອກໍຊິຢູ່ຫຼິ້ນສົງການ ບາງເທື່ອກໍຊິກັບເລີຍທ່ານຜູ້ຊົມເນາະ. ກໍດຽວຊິ ຄັນຖ້າຍັງບໍ່ທັນໄດ້ກັບ ກໍຊິມາເກັບພາບໃຫ້ທ່ານຜູ້ຊົມໄດ້ເບິ່ງອີກເທື່ອໜຶ່ງເນາະ. ມ່ວນແລ້ວບຸນບ້ານນີ້ເນາະ. ມ່ວນ. ຕ້ອງມ່ວນແລ້ວ ປີໜຶ່ງມີເທື່ອໜຶ່ງ. ມ່ວນບໍ່ມ່ວນກໍຕ້ອງມ່ວນ. ປີໜຶ່ງມີເທື່ອໜຶ່ງເດ້ ມັນກໍຕ້ອງມ່ວນແຫຼະ ບໍ່ມ່ວນບໍ່ໄດ້ເດ້ ບຸນບ້ານເຮົາເພິ່ນວ່າ ຄ່ອຍຫຼິ້ນຄ່ອຍກິນ ບຸນບ້ານເຮົາ. ທີ່ຈິງກໍຊິແລ້ວແຕ່ວັນທີ 4 ພຸ້ນລະທ່ານຜູ້ຊົມ. ໂອ້ຍ ເກີດເລື່ອງອັນສຸກເສີນຂຶ້ນມາກ່ອນເນາະ ກໍເລີຍໄດ້ເລື່ອນມາອີກເນາະ. ຖືວ່າບຸນຮອບສອງພຸ້ນນະໃນບ້ານນີ້. ຈັດໃໝ່ອີກລອບໜຶ່ງ. ລອບນີ້ບໍ່ມີງົວແລ້ວ ບໍ່ໄດ້ຂ້າງົວຂ້ານັ້ນແລ້ວທ່ານຜູ້ຊົມ. ງົວກໍກິນໝົດແລ້ວ ຊີ້ນງົວກໍເນາະ. ແມ່ນແຫຼະ ບໍ່ມີງົວຫາແລ້ວ. ຫຼ້າກໍໄດ້ເອົາບໍ່ງົວນະ ຊີ້ນງົວໄດ້ເອົາໄວ້ຢູ່ບໍ່ ຊຸດກ່ອນນະ? ເອົາ. ບັດນີ້ບໍ່ໄດ້ເອົາແລ້ວເນາະ ບໍ່ມີງົວຂ້າພ້ອມ. ແມ່ນແຫຼະ. ບໍ່ມີງົວ. ຮ້ອນເນາະ. ຮ້ອນ. ຂະໜາດນຸ່ງເສື້ອບາງໆ ລາວຍັງຮ້ອນແລ້ວທ່ານຜູ້ຊົມ. ມາຫຼິ້ນນຳນ້ອງເພິ່ນເລັກໆນ້ອຍໆ ທ່ານຜູ້ຊົມ ອັບເດດຄວາມເປັນຢູ່ ແລ້ວກໍເວົ້າເລື່ອງການຮ່ຳການຮຽນຂອງນ້ອງເພິ່ນເນາະ. ກໍເຮົາກໍຊິບໍ່ມີຫຍັງຫຼາຍຄລິບນີ້ກໍເນາະ ອັບເດດຄວາມເປັນຢູ່ຂອງເພິ່ນ ແລ້ວກໍການຮ່ຳການຮຽນເນາະ. ຍັງຄິດວ່າຍັງເສຍດາຍຢູ່ເລື່ອງທີ່ຈະອອກໂຮງຮຽນເນາະ. ຈັ່ງໃດກໍຝາກກົດໄລກົດແຊກົດຕິດຕາມນຳກັນອີກຄືເກົ່າ ແລ້ວກໍຕິດຕາມຕອນຕໍ່ໄປເນາະ ເລື່ອງລາວຊີວິດຂອງນ້ອງນັດເພິ່ນເນາະ. ບ່າວຈ້ອຍກໍຊິ ເດືອນໜ້າຍັງຈະກັບມາອັບເດດອີກເນາະ ຄືແຕ່ລະເດືອນຈະກັບມາເນາະ ທ້າຍເດືອນຫຼືບໍ່ທ້າຍເດືອນພຸ້ນລະ ໜ້າຈະທ້າຍເດືອນເມສາ ຫຼືກາງເດືອນພຶດສະພາ ຈະໄດ້ກັບມາອັບເດດໃຫ້ເບິ່ງອີກເນາະ. ຊ່ວງລົງໄຮ່ລົງນາກໍຈະເຂົ້າມາອັບເດດໃຫ້ເບິ່ງເນາະ ເພາະເຮົາໄດ້ຖ່າຍທຳ ແລ້ວກໍຢາກອັບເດດເລື່ອງລາວຄວາມເປັນຢູ່ຂອງນ້ອງເພິ່ນໃຫ້ເຫັນທຸກຂັ້ນຕອນເນາະ. ພຸ້ນລະ ໜ້າຝົນກໍຊິເຂົ້າມາອັບເດດອີກເທື່ອໜຶ່ງເນາະທ່ານຜູ້ຊົມເນາະ. ໂອເຄ ຄລິບວິດີໂອນີ້ຂໍຈົບໄວ້ສ່ຳນີ້ກ່ອນເດີ ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ ສະບາຍດີ.